ແທກເອົາແບບນີ້ເດ້ນີ້ເນາະ. ໂອ້ ໄຫຼລຸດໆມາຊີ້ເລີຍນີ້. ດີອົກດີໃຈຫຼາຍເນາະ. ໂດຍ ຈັ່ງໃດກໍຂອບຄຸນ ຂອບຄຸນທາງແມ່ຫຼາຍໆເດີ ທີ່ວ່າຝາກເງິນມາໃຫ້ທາງລູກໆ ຊື້ໄຂ່ມາໃຫ້ລູກເນາະ. ໂດຍ ກາບທັກທາຍສະບາຍດີ ກາບສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ມື້ນີ້ວັນນີ້ເດີພໍ່ແມ່ພີ່ນ້ອງເດີ ບ່າວຈິດເອງເນາະ ໄດ້ມາຊື້ໄມ້ເຊີລ່າແດ່ເນາະ ແລ້ວກະສັງກະສີ ເປັນສັງກະສີທີ່ວ່າຊິມຸງຮ້ານຫັ້ນແຫຼະພີ່ນ້ອງເອີຍ. ເປັນພໍດີວ່າມີທັງຜູ້ຫຼັກຜູ້ໃຫຍ່ເພິ່ນພີ່ນ້ອງເອີຍເນາະ ເພິ່ນຊ່ວຍເນາະ ເຈົ້າເຮັດຫຍັງ? ໂຢ ຊ່າງເນາະ ຊ່າງຈຳເປັນກັບອັນນ່າ ມືອາຊີບມັນຕ່າງກັນຄືຫຍັງແລ້ວພີ່ນ້ອງເອີຍເນາະ. ໂດຍ ເອົາ ສະບາຍດີກ່ອນມາ ສະບາຍດີ ສະບາຍດີພີ່ນ້ອງເອີຍ. ເອົາ ມື້ນີ້ມາຊື້ສັງກະສີໂລຊິງ ທີ່ວ່າທັງພໍ່ກັບແມ່ຢູ່ທາງຕ່າງປະເທດ ສະຫະລັດອາເມລິກາເນາະ ເພິ່ນກະບໍ່ປະສົງອອກຊື່ອອກນາມ ເພິ່ນຢາກຊ່ວຍວ່າຊັ້ນພີ່ນ້ອງເອີຍ. ດຽວລາຄາ ດຽວບ່າວຈິດເອງຊິໄປເບິ່ງ ຢູ່ໃນ 8 ລ້ານ 9 ແສນປາຍພຸ້ນແຫຼະເນາະ. ທັງພໍ່ກັບແມ່ເພິ່ນກໍວ່າຢາກຊົດຊ່ວຍ ຢາກຊັບພອດ ໃຫ້ກຳລັງໃຈຄົນດຸໝັ່ນຂະຫຍັນຄືບ່າວຈິດນີ້ນາ ວ່າຊັ້ນນະ. ສາວມີນານີ້ດຸໝັ່ນບໍ່ເນາະ ເນາະ ຄ້ານບໍ່ສາວມີນານີ້? ອ້າວ ພີ່ນ້ອງເອີຍ ເອົາ ໄດ້ຍິນພໍ່ກັບແມ່ເພິ່ນວ່າແນວນີ້ກໍດີໃຈເດີພໍ່ກັບແມ່ເດີເນາະ. ເອົາ ສຳລັບມື້ນີ້ກໍດຽວຊິຖ່າຍບັນຍາກາດນີ້ແຫຼະໃຫ້ກັບພໍ່ແມ່ພີ່ນ້ອງ FC ເບິ່ງ ເລືອກອັນນ່າສີຕົ້ມໝູເດີພໍ່ແມ່ພີ່ນ້ອງເດີ ສີຕົ້ມໝູສີງາມໆເລີຍ. ແມ່ນ ຊິໃຫ້ເຂົາເຈົ້າເມືອສົ່ງເດີພີ່ນ້ອງເດີ. ຕະກີ້ວ່າຊີວິດບຸນໂດດ ເອົ້າ ວ່າດຽວມາຊື້ໄວ້ເນາະ ມາຊື້ໄວ້ແລ້ວກໍໄດ້ແລ້ວພີ່ນ້ອງເອີຍ. ມາຊື້ໄວ້ແລ້ວກໍປະໄວ້ເຮືອນພຸ້ນແຫຼະ ດຽວມີຄ່າຊ່າງພຸ້ນແຫຼະ ດຽວເຮົາຊິໃຫ້ທາງຊ່າງເພິ່ນເອົາຂຶ້ນເນາະ. ໄປຊັ້ນພີ່ນ້ອງເອີຍ ດຽວຊິຖ່າຍບັນຍາກາດນີ້ແຫຼະໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ. ຕົວນີ້ຈະເປັນສີຟ້າພີ່ນ້ອງເນາະ ຕົວນີ້ເນາະ. ຮະ? ຕອນແລກວ່າຊິເອົາສີນີ້ ແມ່ນບໍ່? ທີແລກຫັ້ນໃດ ແບບບໍ່ມີ. ເປັນກະເບື້ອງເນາະ ກໍຊິວ່ານີ້ກໍໄດ້. ເຮົາຊິພາກັນມາເບິ່ງເດີພີ່ນ້ອງເດີ ໃນການທຳງານຂອງເພິ່ນ. ທີແລກມັນກໍຈະເປັນສັງກະສີລ່ອງເນາະ. ນີ້ເດ້ ນີ້ສາມີນາ ໄມ້ເຮັດເພດານ ນີ້ເພດານຫວາ? ໂອ້ ແຜ່ນເທົ່າໃດນີ້? ເຫັນບໍ່ ເພດານເພິ່ນນະ ແຜ່ນເທົ່າໃດນີ້? ໃສ່ຮ້ານເຮົາເດ້ເນາະ ໃສ່ຮ້ານມັນຈັ່ງບໍ່ມີຂີ້ຝຸ່ນພີ່ນ້ອງເອີຍ. ເອົາສີຂາວ ຮະ? ເອົາສີຂາວ ສີຂາວ ສີຂາວເນາະ. ໂຢ ເພິ່ນກໍໄດ້ລາຄາໃຫ້ເອງດອກຕົວນັ້ນເນາະ. ສີຂາວ. ບໍ່ ນີ້ນະ ຄືເປັນສີນີ້ ເປັນສີໃໝ່ເລີຍນະເຈົ້າ. ດຽວເພິ່ນກໍທາສີເດ້. ໜັກເນາະ. ນີ້ເດ້ ຄັກເນາະ. ບໍ່ເບິດຫຼາຍດອກເນາະ. ຮະ? ບໍ່ເບິດຫຼາຍດອກ. ໂອ້ຍ ບໍ່ຫຼາຍດອກ ອັນນີ້ຄັນວ່າ 10 ປາຍແຜ່ນເນາະ. 10 ປາຍແຜ່ນກໍນັ້ນແຫຼະ 10 ປາຍແຜ່ນກໍ ພໍໆກັນຢູ່ເນາະ. ພຸ້ນແຫຼະ ຄຳວ່າອາຫານແລ້ວ ດຽວຊິລອງມາຖາມເບິ່ງພີ່ນ້ອງເນາະ ເພາະກັນຂີ້ຝຸ່ນເດ້ພີ່ນ້ອງເອີຍ ກັນຂີ້ຝຸ່ນໄວ້ ແລ້ວກໍຊິໃສ່ພັດລົມນຳແດ່ເດ້ ດອກໄຟໃສ່ໃຫ້ມັນຮຸ່ງເນາະ. ຄືວ່າແຫຼະ ບໍ່ໄດ້ຝັນແດ່ເນາະ. ດຽວເກັບເງິນເກັບຄຳໄດ້ກໍຊິພະຍາຍາມເນາະ ພີ່ນ້ອງ FC ແຕ່ວ່າຄືເຮົາເວົ້າຫັ້ນແຫຼະ ດຽວ ຕອນນີ້ກະດຽວເບິ່ງສັງກະສີເຮົາກ່ອນ ມື້ນີ້ນະວ່າຊິເອົາສັງກະສີເມືອໄວ້ເຮືອນກ່ອນ ແລ້ວຊິໄປເຮັດວຽກເນາະ. ໂອ້ ພີ່ນ້ອງເອີຍ ເພິ່ນເຮັດອະໄລນະ? ເພິ່ນຢຽບຮ່ອງນັ້ນ. ຮະ? ເຄື່ອງເພິ່ນບໍ່? ເຄື່ອງນັ້ນ ເພິ່ນຢຽບຮ່ອງເພິ່ນນັ້ນນີ້ ມີຄົບ. ເຂົ້າໄປຂ້າງໃນນີ້ຫຼູຫຼາຄືຫຍັງນີ້ພີ່ນ້ອງ. ຕົວນີ້ສະເພາະແບບວ່າປະເພດພວກເດັກພວກຫຼາຕ່າງໆ ກໍຈະເປັນແນວນີ້ພີ່ນ້ອງເອີຍ. ແມ່ນ ຖ້າປະເພດພວກຕົກແຕ່ງບ້ານນະພຸ້ນ ທາງໃນພຸ້ນ ໂອ້ຍ ງາມເນາະ ງາມຄັກ. ເຂົ້າໄປກິນເຂົ້າຕິດໃຈ. ຕິດໃຈບໍ່? ຕິດໃຈແອ. ຕິດໃຈແອເນາະ. ແມ່ນ ອາກາດມັນຮ້ອນ ເປີດຄືຊິເຢັນແລ້ວ. ພາເພິ່ນມາມີແຕ່ແນວຢາກໄດ້ພີ່ນ້ອງເອີຍເນາະ. ແພງ 6 7 8 ລ້ານຄືກັນ ປະມານນັ້ນແຫຼະ. 7 ລ້ານກໍມີ 8 ລ້ານກໍມີ 9 ລ້ານ. ມາເບິ່ງພີ່ນ້ອງເນາະ ວ່າມັນຊິເປັນຈັ່ງໃດ ມື້ນີ້ກໍໄດ້. ວ່າ ໂອ້ຍ ມື້ນີ້ດີໃຈຫຼາຍມື້ນີ້ເນາະ ທີ່ວ່າທາງແມ່ເພິ່ນເນາະ ເພິ່ນໄດ້ຊົດຊ່ວຍໃນເລື່ອງສັງກະສີ ກໍຊິເອົາເມືອໄວ້ເຮືອນກ່ອນເນາະ ເພາະວ່າພຸ້ນແຫຼະ ດຽວມີງົບໄປຕໍ່ອີກ ດຽວຊິໃຫ້ທາງຊ່າງເພິ່ນມາ ອັນນ່າ ຂຶ້ນໃຫ້ເນາະ. ອັນນີ້ເຮົາເອົາເມືອໄວ້ເຮືອນກ່ອນ ເພາະວ່າຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້ແຫຼະ. ເລື່ອງສັງກະສີ ຄ່າຊ່າງເຈົ້າສູ້ເດີ. ເອີ ຊິພະຍາຍາມ. ຄ່າຊ່າງ ຄິດໜີ້ເພິ່ນຢູ່ ຄ່າຊ່າງກໍໄດ້. ເອົາເມືອໄວ້ກ່ອນເນາະ ເອົາເມືອໄວ້ກ່ອນ. ອີຫຍັງນີ້ບໍ່ຈິດ? ແທ່ງນ້ຳໄດ້ນີ້ ແມ່ນບໍ່? ຫຼາຍຢ່າງ ຈັກຊິແມ່ນຫຍັງ. ມາແລ້ວບໍ່? ມາແລ້ວ ມາແລ້ວພີ່ນ້ອງເອີຍ ມາແລ້ວ. ແນວຢຽບເລີຍນີ້ເນາະ. ໂອ້ ມາແລ້ວ ມາແລ້ວ. ໂອ້ ໂອ້ ຕັດໃຫ້ນະ ຕັດເສດໃຫ້ນັ້ນນີ້ ຕັດປາຍມັນໃຫ້. ໂອ້ ມາແລ້ວສາວມີນາເອີຍ. ໂອ້ ປຶບ ໂອ້ ສວຍງາມເລີຍພີ່ນ້ອງເອີຍເນາະ. ເຮັດເບິ່ງແລ້ວບາດນີ້ ຕາມຊ່າງເພິ່ນບອກມາເລີຍນະວ່າຊັ້ນ. ຕົວນີ້ໜ້າຊິເປັນຕົວຍາວ ຕົວນີ້ເນາະ. ອໍ ພີ່ນ້ອງເອີຍ ນີ້ເດ້ ລ່ອງຄັກເນາະ. ສີງາມຢູ່ພີ່ນ້ອງ. ງາມ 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 ງາມແນ່ນອນ. ສີດຽວກັນກັບອັນນ່າ ບ້ານນ້ອງເສືອທອງເດ້ນີ້. ສີກັບໝູ. ໂອ້ ແບບອຸ່ນໃຈແຫຼະ ແບບບໍ່ຮົ່ວເນາະ. ໝັ້ນໃຈໄດ້ແຫຼະ. ເອີ ນັ່ງໄດ້ ນັ່ງໄດ້. ລະວັງເດີ ລະວັງເຄື່ອງຈັກເດີນີ້ເດີ. ລະວັງເຄື່ອງຈັກເດີວ່າ ມັນປັ່ນເດີ. ມາ ພີ່ນ້ອງເອີຍ ຮຽບຮ້ອຍ. ໂອ້ ນີ້ຄືຢູ່ໃນຂັ້ນຕອນ. ໂອ້ ເນາະ. ມາແທກເອົາແບບນີ້ໄດ້ນີ້ເນາະ. ປຶບ ເອີ ເຂົ້າຮ່ອງຄັກໆ. ກັບຄືນວ່າຊັ້ນ. ມາລະ ເຮີ້ຍ ເກັບໄວ້ໜຶ່ງ ພໍ ໜ້ອຍໜຶ່ງ. ບໍ່ ບໍ່ ມີບໍ່? ໄມ້ ໄປອີກໜ້ອຍໜຶ່ງ ໄມ້ມັນບໍ່ໄດ້. ໂອ້ ໂອເຄແລ້ວ ຮຽບຮ້ອຍ. ຍັງເຄື່ອງເລີຍເນາະ ຍັງຢູ່ໃນຂັ້ນຕອນຂອງການ ແມ່ນຢູ່ ທີແລກກໍດຽວຊິພາມາເບິ່ງໄປ ມາເບິ່ງ ອັນນີ້ນະຈະເປັນແນວນີ້ພີ່ນ້ອງເອີຍເນາະ. ດຽວເດີ ຊິໃຫ້ພີ່ນ້ອງເບິ່ງ ໂອ້ ເຄື່ອງຂອງເພິ່ນຫຼາຍ ຂ້ອຍຈະໄດ້ແທັງນ້ຳນີ້ຂ້ອຍ 2,000 ລິດ ປໍໂຕ 1,000 ລິດກໍໄດ້ເນາະ 1,000 ລິດ 1,000 ລິດກໍມີ. ນີ້ເດ້ ຊິເປັນອັນນີ້ເດ້ ສີສົ້ມນະ ສີແດງ ສີທ່ານອານຸນນະນີ້. ສີຂອງທ່ານອານຸນເພິ່ນ ແມ່ນ ແມ່ນ ແດງເດີ ແດງເດີ. ເບິ່ງດູ 300 ໂລ ວ່າດອກ ສາມີນາ 100 ໂລ ເທົ່າໃດວະ 53 ໂອ້ ອ້ວນອະນີ້ 53 ຊິວ່າອ້ວນເນາະ ທຳມະດາເດ້ຊັ້ນ ອ້ວນແຮງອະນີ້ ທຳມະດາ ທຳມະດາ. ອໍ ໄຫຼເຂົ້າໄປເລີຍພີ່ນ້ອງເອີຍ ພຸ້ນເນາະ. ປຶບ ງາມເນາະພີ່ນ້ອງເອີຍ ໜັກເລີຍ ສີຂາວເນາະ ສີຂາວໂຕນີ້ ອັນນີ້ສີເທົາບໍ່ ສີເທົາ. ໄປເນາະ ເອົາມານອກພີ້ໄດ້ບັດນີ້ ມັນແຈ້ງ. ຖືວ່າໄດ້ພາ FC ມາເລາະເບິ່ງແລ້ວພີ່ນ້ອງເອີຍ ມື້ນີ້ກໍຖືວ່າ ໂອ້ຍ ດີໃຈຫຼາຍມື້ນີ້ ດີໃຈຫຼາຍເດີ. ຂອບບຸນຂອບຄຸນທັງພໍ່ກັບແມ່ ທັງຜູ້ຫຼັກຜູ້ໃຫຍ່ຫຼາຍໆເດີເນາະ. ນັ່ງໄໝ ນັ່ງເດີ. ເອົາ ເບິ່ງໄປນຳກັນພີ່ນ້ອງເອີຍ. ດອກນະ ຮຽບຮ້ອຍ ຄັກປານຫຍັງ ງາມໆໆໆເນາະ. ໂອ້ ແຈ່ມເລີຍພີ່ນ້ອງເອີຍເນາະ. ລອງແບບນີ້ ໂອ້ ຖືວ່າບໍ່ຫ່ວງໃນເລື່ອງວ່າມັນຮົ່ວເນາະ. ປຶບ ຊຶບ ໂອເຄ. ຄັກເນາະ. ໂອ້ ໄຫຼຫຼຸດມາຊີ້ເລີຍນີ້. ເຈັດແຜ່ນເດ້ນະຫົວໜ້າ. ເຈັດແຜ່ນແລ້ວ. ປຶບ ຊຶບ ເບິ່ງເດີ. ປຶບ ມາເບິ່ງເນາະ ໜຶ່ງ ສອງ ອີກແຜ່ນໜຶ່ງ ພີ່ນ້ອງ ຄັກໆໆເນາະ. ເບິ່ງດິພີ່ນ້ອງເອີຍ ມາແລ້ວ. ພີ່ນ້ອງເອີຍເນາະ. ໂອ້ ຮຽບຮ້ອຍ. ໄກໂພດ. ນັ້ນແຫຼະ ໄດ້ບໍ່? ນັ້ນແຫຼະ ນິດດຽວ ໜ້ອຍໜຶ່ງ. ໂອເຄ ຮຶບ ເດີ ນັ່ງເບິ່ງຢູ່ເນາະ ທາງນີ້ກໍໄດ້. ຕະກີ້ວ່າຊິມາຜູ້ດຽວ ບໍ່ໃຫ້ມາເນາະ ຢາກມາເບິ່ງເນາະ. ກັບທາງດ້ານເພິ່ນແນະນຳນຳພ້ອມໄດ໋ ພີ່ນ້ອງເອີຍເນາະ. ເຈັດແຜ່ນແລ້ວວ່າຊັ້ນ. ບໍ່ໄດ້ຫຼາຍດອກພີ່ນ້ອງເອີຍເນາະ ສອງ ສີ່ ຫົກ ເຈັດແຜ່ນເນາະ ສອງ ສີ່ ຫົກ ເຈັດ ຕົວນີ້ກໍຊິແມ່ນເຈັດຄືກັນ. ເປັນແມ່ນທາງໜ້າພີ່ນ້ອງເອີຍ ຕົວນີ້. ສັງກະສີເນາະ ຮຽບຮ້ອຍ. ຊຶບ ໜ້ອຍໜຶ່ງ ໂອເຄ. ເຂົ້າຄັກເນາະນີ້ເນາະ. ສັງກະສີເພິ່ນພີ່ນ້ອງເອີຍ. ອຶບ ຖອຍຫຼັງໜ້ອຍໜຶ່ງ ຖອຍຫຼັງອີກ ກັບມາໜ້ອຍໜຶ່ງ. ມືເດີ ລະວັງມືເດີ. ເບິ່ງໄປນຳກັນພີ່ນ້ອງເອີຍເນາະ. ໄປເບິ່ງ 5 ແມັດ 5 ແມັດ 4. 5 ແມັດ 4 ມາລົບ 7 ແມັດ 90 5 ແມັດ 40 ມາລົບ 7 ແມັດ 90. ເບິ່ງກັນໄປ. ລາວນັ່ງເຝົ້າຄັກແທ້ນີ້ເນາະ. ຕົວນີ້ນະ ນີ້ນະ ນີ້. ລາວກໍຢາກໄດ້ອັນນີ້ ແຄ່ໄປຖາມລາວ. ປຶບ ມາເບິ່ງມາ. ເອົາ ຈັ່ງໃດເດ ບາດນີ້ພີ່ນ້ອງເອີຍເນາະ ມາເບິ່ງນຳກັນ. ໂດຍ ຈັກຊັ້ນນະ 5 ແມັດ 40 ມາຮອດນີ້ເທົ່າໃດ? ເອົາ ພີ່ນ້ອງເອີຍເນາະ ມາເບິ່ງຕໍ່ໄປບາດນີ້. ຮຶບ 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 ໂອເຄ ກົດລົງໄປ ໜ້ອຍໜຶ່ງນະ ໂອເຄ ຖືກຕ້ອງ ພໍດີ ຄັກປານຫຍັງບາດນີ້ເນາະ. ກັນ ພີ່ນ້ອງເອີຍເນາະ. ໄປ ພີ່ນ້ອງເອີຍເນາະ ບັດນີ້ກໍຖືວ່າດຽວໃຫ້ທາງ ອັນນ່າ ຊ່າງເພິ່ນ ທາງທີມງານເພິ່ນຈັດການ ພີ່ນ້ອງເອີຍ. ແຕ່ກໍຖາມໄຖ່ເບິ່ງເນາະ ເພິ່ນວ່າຊິຢູ່ໃນປະມານບ່າຍໆ ດຽວຊິໄດ້ເມືອ ຫຼືວ່າດຽວຊິໄດ້ໄປວຽກຕໍ່ກ່ອນເດີ ພີ່ນ້ອງເດີເນາະ. ເຮົາຈຶ່ງວ່າກັນ ພີ່ນ້ອງເອີຍ ໂຕນີ້ກໍໄດ້. ເອົາ ຊັ້ນ ໂອເຄ ພໍ່ແມ່ພີ່ນ້ອງ FC ຈັ່ງໃດກໍໄດ້ ທາງສາວມີນາ ໂດຍ ຂອບບຸນຂອບຄຸນທາງສາວແມ່ເພິ່ນແດ່ ຢູ່ລົດ ອັນນີ້ເລີຍເນາະ. ເອົາເດີ ເບິ່ງເນາະ ລົດນີ້ວ່າລົດຄັນນີ້ວ່າຊິມາສົ່ງ ບໍ່ແມ່ນດອກ ມັນໃຫຍ່ເກີນນີ້. ໃຈຫຼາຍ ທາງພໍ່ແມ່ ແລ້ວກໍພໍ່ເພິ່ນ ເພິ່ນຊ່ວຍເລື່ອງສັງກະສີ ມຸງຫຼັງຄາຮ້ານຂອງບໍ່ຈິດ ແລ້ວກໍສາວມີນາ ພີ່ນ້ອງເອີຍເນາະ. ມື້ນີ້ກໍດີອົກດີໃຈຫຼາຍເນາະ. ໂດຍ ຈັ່ງໃດກໍຂອບຄຸນ ຂອບຄຸນທາງແມ່ຫຼາຍໆເດີ ທີ່ວ່າຝາກເງິນມາໃຫ້ທາງລູກໆ ຊື້ສັງກະສີມາມຸງຮ້ານເນາະ. ຈັ່ງໃດກໍຂໍໃຫ້ພໍ່ນຳແມ່ ເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ດັ່ງໃຈປາດຖະໜາເດີ ຄວນຍືນ ສາທຸ ສາທຸ ສາທຸເນາະ. ດີໃຈຫຼາຍເນາະ ເດີ ໜ້າບູດບໍ່ ສຽງແດດມັນອອກມາ. ໂອເຄ ໂອເຄ ຊັ້ນເອົາເດີແມ່ເດີ ຂອບບຸນຂອບຄຸນແມ່ຫຼາຍໆເດີແມ່ເດີເນາະ. ພຸ້ນແຫຼະ ປະມານຊ່ວງບ່າຍໆພຸ້ນແຫຼະ ຜູ້ວ່າທາງຮ້ານເພິ່ນຊິເມືອສົ່ງວ່າຊັ້ນຫັ້ນນະເນາະ. ໂອເຄ ພໍ່ແມ່ພີ່ນ້ອງເອີຍ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ຢູ່ດີມີແຮງເດີ.